ະເລີດຄັ້ງນີ້ເນາະ ຂ້ານ້ອຍເນາະ ແລະ ສະມາຄົມລາວວິກເອັນເຮົາທຸກໆທ່ານ ແລະ ກັບພໍ່ແມ່ພີ່ນ້ອງທີ່ວ່າມາຮ່ວມໃນງານນີ້ ກໍໃຫ້ມ່ວນຊື່ນນຳກັນເນາະ ຂ້ານ້ອຍເນາະ. ຂໍເຊີນທ່ານ ວໍລະຈິດ ລາດະວົງ ພ້ອມດ້ວຍພັນລະຍາເນາະ ຂ້ານ້ອຍເນາະ ມາເປີດລອບປະຖົມມະເລີກໃນງານນີ້. ຜູ້ຊິມາຮ້ອງເພງໃນນີ້ ກໍແມ່ນນ້ອງສົມໝາຍ ເຮົາຊິມາເປີດລອບປະຖົມມະເລີກໃຫ້. ຂໍເຊີນທ່ານທັງສອງ ກ້າວເຂົ້າມານີ້ແມ່ນທ່ານ ວໍລະຈິດ ລາດະວົງ ແລະກະ ຂໍເຊີນທຸກໆທ່ານເນາະ ຂ້ານ້ອຍເນາະ ທັງສະມາຊິກ ແລະກະພໍ່ແມ່ພີ່ນ້ອງທີ່ວ່າເຂົ້າມາຮ່ວມໃນງານນີ້ ຫາຮ່ວມມ່ວນຊື່ນນຳກັນເນາະ. ເຮັດຈັ່ງໃດ ເພາະວ່າເວລາເຮົາກໍຈອນເຂົ້າມາທຸກທີ ແລະເຮົາຊິເປີດລອບປະຖົມມະເລີກ. ຂໍເຊີນເລີຍເນາະ ຂ້ານ້ອຍເນາະ. ຂໍເຊີນມາທາງດ້ານນີ້ເນາະ. ຂໍເຊີນຄະນະສະມາຄົມວິກເອັນເບິດທຸກຄົນເດີພີ່ນ້ອງເດີ ມານຳກັນ. ອື່ນໝົດກໍຂໍຂອບໃຈນຳນ້ອງສົມໝາຍ ທີ່ວ່າເປັນນັກຮ້ອງປະຈຳວົງເນາະ ເນາະ. ບາງຄົນວ່າສຽງນີ້ຄືສຽງອໍຣິຈິນອນແທ້ໆເນາະ. ໂອ້ຍ ອອນຊອນໜ້ອຍ ຟັງກໍໄດ້. ຮອບຕໍ່ໄປ ທາງສະມາຄົມເຮົາຈະຈັດຮອບໄປເລື້ອຍໆເນາະ ເນາະ. ຮອບຕໍ່ໄປເປັນຮອບຂອງຮອງຫົວໜ້າສະມາຄົມ ຄືທ່ານສົມຊາຍ ພ້ອມດ້ວຍພັນລະຍາເນາະ ເນາະ. ຂໍເຊີນຮອງຫົວໜ້າສະມາຄົມລາວວຽງຈັນໜ້ອຍ. ນ້ອງວຽງ ແລະກະທ່ານສົມຊາຍ ທີ່ວ່າເປັນຮອງສະມາຄົມລາວວຽງຈັນຂອງເຮົາເນາະ ເນາະ. ກ້າວເຂົ້າມານີ້ກໍເປັນພັນລະຍາຂອງເພິ່ນເນາະ ຄືນາງວຽງ. ທ່ານຈະໄດ້ພົບກັບນັກຮ້ອງອາຊີບຂອງເຮົາ ທີ່ວ່າເດີນທາງມາຈາກເທັກຊັສເນາະ ເນາະ. ກໍຄືນ້ອງໄຜ່ແກ້ວ ເພາະວ່າເພິ່ນມີອັນນະ ຊີດີຂອງເພິ່ນ ແລ້ວກະດີວີດີ ຊີດີ ເປັນເພງທີ່ວ່າຫ້າຫົກຊຸດ ໃຫ້ທ່ານຟັງເບິ່ງສຽງຂອງເພິ່ນວ່າ ຖ້າຫາກຍັງຄືເກົ່າ ຍັງມ່ວນຄືເກົ່າ ແລ້ວກະທ່ານຕ້ອງການແຜ່ນຊີດີ ແລ້ວຕິດຕໍ່ທາງຄະນະກຳມະການເຮົາໄດ້. ນ້ອງໄຜ່ແກ້ວເພິ່ນຊິມາຕອບວ່າ ເອີ້ນອ້າຍໃສ່ໝໍ້ໜຶ່ງ ວ່າຊັ້ນເດ. ຊິມາຕອບນ້ອງສົມໝາຍເຮົາ. ຂໍເຊີນຄະນະສະມາຄົມລາວວີເກັນ ແລະ ທ່ານທີ່ວ່າເຂົ້າມາຮ່ວມໃນງານນີ້ທຸກໆທ່ານເນາະ ໃຫ້ຮ່ວມມ່ວນຊື່ນນຳກັນເນາະ ເນາະ. ເຮັດຈັ່ງໃດກໍບຸນບ້ານຂອງເຮົາເອງ. ຂໍເຊີນທຸກໆທ່ານເດີ ເດີ ຮ່ວມມ່ວນຊື່ນນຳກັນ ແລະກໍຂໍເຊີນພົບກັບນ້ອງໄຜ່ແກ້ວຂອງເຮົາ. ສະບາຍດີແຂກຜູ້ມີກຽດທຸກໆທ່ານນະຄະເນາະ. ຂໍຕອບເພິ່ນຈັກບາດກ່ອນເນາະ. ຈັ່ງໃດລະທ່ານສົມໄໝ? ນ້ອງໄພແກ້ວເພິ່ນເອີ້ນໃສ່ໝໍ້ໜຶ່ງ ຄືຫັນຫຼັງໃສ່ໄວໆ ວະ? ທີ່ວ່າຮັກສາຄວາມສະຫງົບໃນງານນີ້ ເພິ່ນວ່າເພິ່ນຊິຈັດເປັນກຽດໃຫ້ແກ່ຝ່າຍນີ້ ເປັນກຽດໃນຮອບນີ້ແມ່ນທ່ານໂກ້ ພ້ອມດ້ວຍພັນລະຍາຄືນ້ອງເດຊີເນາະ ຕາງໜ້າໃຫ້ຝ່າຍຮັກສາຄວາມສະຫງົບເນາະ ຂ້ານ້ອຍເນາະ ຂໍເຊີນ ຂໍເຊີນນ້ອງທັງສອງ. ຈັ່ງໃດກໍຊິໄດ້ຟັງນ້ອງໄພແກ້ວເຮົາອີກເພງຕໍ່ໄປເນາະ ຂ້ານ້ອຍເນາະ ຫຼືວ່າແນວໃດ? ຮັລໂຫຼ ຮັລໂຫຼ ເປັນລະບົບທຳມະດາ ນ້ອງໄພແກ້ວ ຫາກທ່ານຜູ້ໃດຕ້ອງການຢາກໄດ້ແຜ່ນຊີດີ ຫຼືວ່າຊີດີຂອງນັກຮ້ອງສາວແສນສວຍຂອງເຮົາທີ່ເດີນທາງມາຈາກຕ່າງລັດເນາະ ຂ້ານ້ອຍເນາະ ເຊີນຕິດຕໍ່ທາງສະມາຄົມເຮົາ ຫຼືຕິດຕໍ່ທາງນັກຮ້ອງເອງກໍໄດ້. ຂໍເຊີນທຸກໆທ່ານຮ່ວມມ່ວນຊື່ນກັບສະມາຄົມລາວວີກເອັນເນາະ ພ້ອມດ້ວຍທ່ານທີ່ເຂົ້າມາຮ່ວມໃນງານນີ້ ກໍໃຫ້ມາມ່ວນຊື່ນນຳກັນທຸກໆທ່ານ. ຂໍຂອບໃຈຂ້ານ້ອຍ. ມາມ່ວນນຳກັນ ມາມ່ວນນຳກັນເນາະ. ປັນຮອບທີໜຶ່ງ ທາງໂຄສົກເຮົາກໍຊິຈັດຮອບໄປເລີຍເນາະ ແມ່ເນາະ. ຮອບນີ້ເປັນຮອບຂອງຍານາງອິນແປງ ເພິ່ນວ່າ ເມົາເປັນກຽດໃຫ້ແກ່ສາມີ ແລະ ຄູ່ຟ້ອນກໍເປັນສາມີຂອງເພິ່ນເອງເນາະ ແມ່ເນາະ. ຂໍເຊີນທ່ານທັງສອງເນາະ ແມ່ເນາະ. ເພາະວ່າທາງຜູ້ຈັດລຳວົງກໍບໍ່ໄດ້ບອກໃຫ້ໂຄສົກແຈ້ງ ເພາະວ່າທາງສະມາຄົມລາວວີເກັນຈັດເປັນກຽດໃຫ້ແກ່ທ່ານທັງສອງ. ກ້າວເຂົ້າມານີ້ກໍແມ່ນທ່ານທັງສອງເນາະ ແມ່ເນາະ. ຂໍເຊີນທຸກໆທ່ານທີ່ວ່າມາຮ່ວມໃນນີ້ ມາຮ່ວມມ່ວນຊື່ນນຳກັນເນາະ ແມ່ເນາະ. ເປັນຈັ່ງໃດກໍຂໍຂອບໃຈນຳນ້ອງສົມໝາຍເນາະ ເນາະ ນັກຮ້ອງປະຈຳວົງ. ແລະກະນັກຮ້ອງອາຊີບເຮົາ ໂອ້ຍ ມີແຕ່ຄົນມ່ວນໆ ຂ້ານ້ອຍ. ເພື່ອບໍ່ເປັນການເສຍເວລາເນາະ ຂ້ານ້ອຍເນາະ ທາງຄະນະວົງດົນຕີ ພ້ອມດ້ວຍທາງສະມາຄົມລາວວີເກັນເຮົາ ຂໍຈັດລອບຕໍ່ໄປເລີຍ ຂ້ານ້ອຍ. ລອບຕໍ່ໄປເປັນລອບຂອງສະມາຄົມລາວວີເກັນ ຈັດເປັນກຽດໃຫ້ແກ່ທ່ານ ຂາວ ອິນສີ ຊຽງໃໝ່. ຄູ່ຟ້ອນກໍແມ່ນພັນລະຍາຂອງທ່ານເອງເນາະ ຂ້ານ້ອຍເນາະ. ຂໍເຊີນພັນລະຍາຂອງທ່ານ ຂາວ ອິນສີ ຊຽງໃໝ່ເນາະ ຂ້ານ້ອຍເນາະ ກ້າວຂຶ້ນເວທີ. ຂໍເຊີນພັນລະຍາຂອງທ່ານ ຂາວເນາະ ຂ້ານ້ອຍເນາະ ເພາະວ່າສະມາຄົມລາວວີເກັນຈັດເປັນກຽດໃຫ້ແກ່ທ່ານ. ກ້າວຂຶ້ນມານີ້ກໍຄືຊິແມ່ນຍາເອື້ອຍ ພັນລະຍາຂອງທ່ານ ຂາວເນາະ ຂ້ານ້ອຍເນາະ. ສະມາຄົມລາວວີເກັນເຮົາເປັນກຽດໃຫ້ແກ່ທ່ານ ຂ້ານ້ອຍ. ເພິ່ນຂໍມາໃນຈັງຫວະລຳວົງທຳມະດາ ເພິ່ນວ່າ ນ້ອງໄພແກ້ວຊິມາຮ້ອງໃຫ້ຟັງ ຂ້ານ້ອຍ ມາໃນຈັງຫວະລຳວົງທຳມະດາ. ຂໍເຊີນແຂກທຸກໆທ່ານນຳກັນເນາະ ມາມ່ວນຊື່ນນຳກັນເນາະ. ສຳລັບເພງນີ້ກໍເປັນເພງຂອງໄພແກ້ວເອງເນາະ ຖ້າໄວ້ມີເມຍນ້ອຍ. ມອບໃຫ້ພີ່ນ້ອງທຸກໆຄົນນຳກັນເນາະ. ສຽງນັກຮ້ອງຊາຍກໍອອນຊອນ ຟັງສຽງນັກຮ້ອງຍິງ ບໍ່ວ່າຜູ້ໃດກໍອອນຊອນເນາະ ຂ້ານ້ອຍເນາະ. ເພື່ອບໍ່ເປັນການເສຍເວລາເນາະ ຂ້ານ້ອຍເນາະ ທາງສະມາຄົມລາວວີເກັນເຮົາຊິຈັດລອບໄປເລື້ອຍໆເນາະ ຂ້ານ້ອຍເນາະ. ລອບຕໍ່ໄປເປັນລອບຂອງສະມາຄົມລາວວີເກັນ ມອບໃຫ້ແກ່ສະມາຄົມຫຼວງພະບາງ ຂ້ານ້ອຍ. ຄູ່ຟ້ອນຂອງທ່ານແມ່ນຍານາງມອນໄຊ ແລະ ຍານາງຈັນສຸກ. ຄູ່ຟ້ອນຂອງເພິ່ນກໍແມ່ນສາມີຂອງທ່ານເອງ ຂ້ານ້ອຍ. ຂໍເຊີນຍານາງມອນໄຊ ພ້ອມດ້ວຍນາງຈັນສຸກເນາະ ຂ້ານ້ອຍເນາະ. ລອບນີ້ເປັນລອບຂອງສະມາຄົມລາວວີເກັນ ມາເປັນລອບໃຫ້ແກ່ທ່ານ ມາເປັນກຽດໃຫ້ແກ່ທ່ານເນາະ ຂ້ານ້ອຍເນາະ. ຂໍເຊີນທັງສອງທ່ານເນາະ ຂ້ານ້ອຍເນາະ. ເພິ່ນຂໍມາໃນຈັງຫວະຂັບດື່ມ ຂ້ານ້ອຍ. ຂັບດື່ມບ້ານເຮົາ ຂ້ານ້ອຍ. ຂໍເຊີນສາມີທັງສອງທ່ານເນາະ ຂ້ານ້ອຍເນາະ ຈາກສະມາຄົມຫຼວງພະບາງ. ຂໍເຊີນ ເພິ່ນຊິມາ ເພິ່ນຂໍມາໃນຈັງຫວະ ໃນລອບນີ້ແມ່ນຂັບດື່ມ ເພິ່ນວ່າ. ຂໍເຊີນທ່ານທັງສອງເນາະ ຂ້ານ້ອຍເນາະ ຮ່ວມມ່ວນຊື່ນນຳກັນ. ເປັນຈັ່ງໃດກໍໄດ້ ເພາະວ່າລາວວີເກັນເຮົານີ້ຕ້ອງສູ້ຕະຫຼອດ ຂ້ານ້ອຍ. ສູ້ທຸກສິ່ງທຸກຢ່າງເພື່ອຄວາມຢູ່ລອດເນາະ ຂ້ານ້ອຍເນາະ. ເຖິງຊິເປັນຈັ່ງໃດກໍຢ່າ ຂໍໃຫ້ມີຄວາມສະໝານສາມັກຄີຊຶ່ງກັນແລະກັນແລ້ວກໍພໍ. ກ້າວເຂົ້າມາເປັນສາມີຂອງທ່ານທັງສອງ. ຂໍເຊີນຍານ້ອງໄຜ່ແກ້ວເນາະ ຂ້ານ້ອຍເນາະ ເພິ່ນຊິມາຂັບດື່ມໃຫ້ຟັງ. ມາມ່ວນນຳກັນເນາະ ຂ້ານ້ອຍເນາະ. ຂໍເຊີນທຸກໆທ່ານຮ່ວມມ່ວນຊື່ນນຳກັນເດີ ລຳບ້ານເຮົາ. ຈັ່ງໃດບໍ່ມີລາງວັນພິເສດໃຫ້ແກ່ຜູ້ກ່ອນມາເນາະ ຂະນ້ອຍເນາະ? ຄັນວ່າມີລາງວັນພິເສດນີ້ ຄືຊິໄດ້ກິນຫຼາຍຄົນຢູ່ ຟ້ອນງາມນີ້ ຂະນ້ອຍ. ລອບຕໍ່ໄປ ເປັນລອບຂອງທ່ານພູທອນ ແລະ ນາງທີນາ ສີວິໄລວັນ ເໝົາເປັນກຽດໃຫ້ແກ່ສະມາຄົມລາວວີກເອັນທຸກຄົນ. ລອບນີ້ເຮົາຂໍໃຫ້ຫົວໜ້າສະມາຄົມລາວວີກເອັນ ພ້ອມດ້ວຍພັນລະຍາ ຕາງໜ້າໃຫ້ແກ່ສະມາຊິກທຸກໆທ່ານ ຄືທ່ານ ວໍລະກິດ ດາລະວົງ ເນາະ ຂະນ້ອຍ ພ້ອມດ້ວຍພັນລະຍາ ປາກົດຕົວຕາມເວທີ. ນັກຮ້ອງແມ່ນທ່ານຫົງ ເພິ່ນຊິມາຮ້ອງກຸຫຼາບແດງ ເພິ່ນວ່າ. ມາໃນຈັງຫວະເພິ່ນ ຂໍເຊີນຕາງໜ້າສະມາຄົມເຮົາ ເອົາຫົວໜ້າເຮົາເລີຍດີກວ່າ ຂະນ້ອຍ ພ້ອມດ້ວຍພັນລະຍາ. ຂໍເຊີນສະມາຊິກທຸກໆທ່ານ ແລະ ພ້ອມດ້ວຍທ່ານຜູ້ມີກຽດທຸກໆທ່ານທີ່ເຂົ້າມາຮ່ວມໃນງານເນາະ ຂະນ້ອຍເນາະ ຮ່ວມມ່ວນຊື່ນນຳກັນ. ຟັງສຽງຈາກຫົງຂອງເຮົາ. ຮັລໂຫຼເນາະ ສະບາຍດີເນາະ ພໍ່ແມ່ພີ່ນ້ອງເຮົາເນາະ. ອັນນີ້ ຂະນ້ອຍເອງເນາະ ຫົງ ຄຳໂພທິລາດເນາະ ຕາງໜ້າໃຫ້ສະມາຄົມລາວວີກເອັນທຸກໆທ່ານເນາະ. ຂໍປະກາດໜ້ອຍໜຶ່ງ ສະມາຄົມລາວວີກເອັນພວກເຮົາເນາະ ກຳລັງເປັນສະມາຄົມນ້ອຍໆເນາະ ກຳລັງຕັ້ງຂຶ້ນໃໝ່ວ່າຊັ້ນ. ອາຍຸການກໍປະມານປີສອງປີນີ້ແຫຼະເນາະ ຄັນແມ່ນເດັກນ້ອຍກໍຊິຮຽນຍ່າງຮຽນຄານນີ້ລະວ່າຊັ້ນ. ດັ່ງນັ້ນ ຖ້າຫາກວ່າມີສິ່ງໃດຂາດຕົກບົກຜ່ອງເນາະ ຫຼືວ່າໄປບໍ່ສະຫງ່າບໍ່ງາມເນາະ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເຮົາເນາະ ຫຼືວ່າໃຫ້ຄວາມຕຳໜິຕິຊົມມາ ທາງສະມາຄົມພວກເຮົາຈະປັບປຸງແກ້ໄຂໃຫ້ດີຂຶ້ນກວ່າເກົ່າເນາະ. ເອົາມາຟັງເພງຈາກຂ້າພະເຈົ້າເອງເນາະ ມາມ່ວນຊື່ນນຳກັນຈາກວີກເອັນວ່າຊັ້ນ. ເອົາຂຶ້ນເລີຍ ເອົາກຸຫຼາບແດງວ່າຊັ້ນ. ເອົາເຊີນເດີຜູ້ບ່າວຜູ້ສາວເດີ ມາມ່ວນນຳກັນເດີ ຈາກວີກເອັນມອບໃຫ້ວ່າຊັ້ນ. ຮອບທີ່ເພິ່ນຂໍມານີ້ກໍມາລຸ້ນມາເນາະ ເນາະ ເປັນຮອບພິເສດ. ເພິ່ນຂໍມາໃນຈັງຫວະລຸ້ນມາ ຮອບນີ້ເປັນຮອບຂອງທ່ານ ຫຸງແທງ ປະທານສະມາຄົມຫຼວງພະບາງ ມາເປັນກຽດໃຫ້ແກ່ສະມາຄົມລາວວີເກັນ. ທາງສະມາຄົມລາວວີເກັນເຮົາບໍ່ມີຫຍັງ ກໍມີແຕ່ວ່າຂໍສະແດງຄວາມຂອບອົກຂອບໃຈນຳສະມາຄົມຫຼວງພະບາງເນາະ ເນາະ ທີ່ວ່າມີນ້ຳໃຈຕອບແທນໃຫ້ແກ່ສະມາຄົມລາວວີເກັນຂອງເຮົາ. ຕາງໜ້າຂອງສະມາຄົມລາວວີເກັນໃນຮອບນີ້ ຂໍເຊີນນ້ອງວຽງ ຮອງສະມາຄົມຂອງເຮົາປາກົດຕົວຕາມເວທີ ເພາະວ່າຮອບນີ້ເປັນຮອບຂອງທ່ານ ຫຸງແທງ ປະທານສະມາຄົມຫຼວງພະບາງເນາະ ເພິ່ນຂໍມາໃນຈັງຫວະລຸ້ນມາ. ຂໍເຊີນທ່ານ ສົມຊາຍ ທີ່ວ່າເປັນສາມີຂອງເພິ່ນເອງເນາະ. ທາງສະມາຄົມລາວວີເກັນເຮົາຂໍເຊີນທຸກໆທ່ານຮ່ວມມ່ວນຊື່ນ ແລະກະ ລວມກັນ ເຊັ່ນວ່ານັກຮ້ອງ ນ້ອງທີນາ ແລະ ແມ່ໂຈ ແລະ ນ້ອງພາເມລາ ກໍມາຊ່ອຍໃນງານນີ້ ເພາະວ່າເຮົາມີນັກຮ້ອງ ຖ້າທ່ານຈອງລຳວົງ ຫຼືວ່າຢາກໄດ້ຜູ້ໃດຮ້ອງ ແລະກໍຂໍໃຫ້ບອກຄະນະກຳມະການຈັດປີ້ລຳວົງຂອງເຮົາວ່າ ຢາກໃຫ້ຜູ້ນັ້ນຮ້ອງ ຜູ້ນີ້ຮ້ອງ ເພື່ອບໍ່ໃຫ້ເປັນການວ່າທີ່ວ່າເຮົາຈັດຮ້ອງລຳວົງໄປແຕ່ລະເທື່ອນັ້ນ ຄືວ່າເອົາແຕ່ຜູ້ເກົ່າຮ້ອງແທ້ ຫຼືວ່າຈັ່ງໃດ ທາງຄະນະວົງດົນຕີເຮົາກໍບໍ່ຮູ້ຈັກວ່າຊິເຮັດແນວໃດກັນ. ປະການທີສອງມາແມ່ນ ຂ້າພະເຈົ້າຊິຈັດຮອບພິເສດ. ຖ້າຫາກມີຮອບພິເສດ ຜູ້ຂ້າຊິຈັດຂັ້ນກັນກັບຮອບຈັງຫວະລຳວົງທຳມະດາ. ລຳວົງທຳມະດາແລ້ວ ຮອບພິເສດ ຮອບພິເສດແລ້ວທຳມະດາ ເພາະວ່າເຮົາຊິຈັດຂັ້ນກັນໄປແຕ່ລະຕອນ ແຕ່ລະຕອນ ຖ້າມີຮອບພິເສດມາຫຼາຍ. ຮອບຕໍ່ໄປເປັນຮອບທຳມະດາເນາະ ພໍ່ແມ່ເນາະ ເພິ່ນຂໍມາໃນຈັງຫວະຊາຊາ ສະມາຄົມລາວ ສະມາຄົມສະຕີລາວສາມັກຄີ ເໝົາເປັນກຽດໃຫ້ແກ່ສະມາຄົມລາວວີກເອັນຂ້ານ້ອຍ. ຜູ້ຟ້ອນເປັນພັນລະຍາຂອງທ່ານເອງ ຄືຍານາງປານເນາະ ຂ້ານ້ອຍເນາະ. ຂໍເຊີນຍານາງປານ ຕາງໜ້າໃຫ້ແກ່ສະມາຄົມລາວວີກເອັນເນາະ ຂ້ານ້ອຍ. ຮອບນີ້ຂໍຂອບອົກຂອບໃຈນຳສະມາຄົມສະຕີລາວສາມັກຄີເນາະ ຂ້ານ້ອຍເນາະ ທີ່ວ່າເໝົາເປັນກຽດໃຫ້ແກ່ສະມາຄົມລາວວີກເອັນຂອງເຮົາ. ທາງຄະນະວົງດົນຕີເຮົາຊິຈັດມາໃນຈັງຫວະຊາຊາຊາໃຫ້. ຂໍເຊີນທຸກທ່ານຮ່ວມມ່ວນຊື່ນນຳກັນເນາະ ຂ້ານ້ອຍເນາະ. ຊິມ່ວນຊິຊື່ນກໍພາກັນເຮັດເອົາເນາະ ຂ້ານ້ອຍເນາະ ຈັ່ງໃດກໍບຸນບ້ານເຮົາເອງ ຄ່ອຍມ່ວນຄ່ອຍຊື່ນ. ກ້າວເຂົ້າມານີ້ກໍແມ່ນຕາງໜ້າ ຫົວໜ້າ ກໍວ່າແມ່ນສະມາຄົມລາວວີກເອັນເຮົາ ຂ້ານ້ອຍ ພ້ອມດ້ວຍພັນລະຍາ. ຂໍເຊີນທຸກທ່ານຮ່ວມມ່ວນຊື່ນເດີ ຂ້ານ້ອຍເດີ. ມາໃນຈັງຫວະຊາຊາຊາ. ເປັນຈັ່ງໃດເນາະ ຂ້ານ້ອຍເນາະ ປ່ຽນຈັງຫວະກັນໄປເລື້ອຍໆ. ຕໍ່ໄປ ຮອບຕໍ່ໄປ ອັນນີ້ກໍເປັນຮອບພິເສດອີກເນາະ ຂ້ານ້ອຍເນາະ. ຮອບພິເສດນີ້ເປັນຮອບທີສອງ. ຮອບນີ້ເປັນຮອບຂອງທ່ານຂາວ ອິນສີ ຊຽງໃໝ່ ຂ້ານ້ອຍ ເໝົາເປັນກຽດໃຫ້ແກ່ປະທານຈັດງານ ຄືທ່ານ ວໍລະຈິດ ດາລະວົງ ຂ້ານ້ອຍ ສອງສີ ຂ້ານ້ອຍ. ເປັນຈັ່ງໃດກະ ທາງສະມາຄົມລາວວີກເອັນເຮົາຂໍຂອບອົກຂອບໃຈນຳພີ່ນ້ອງທີ່ວ່າເດີນທາງມາຈາກໄອໂອວາແດ່ ແລະກະຈາກລັດອື່ນແດ່ ທີ່ວ່າມາຮ່ວມກັນໃນງານນີ້ ເພາະວ່າມີແຕ່ພີ່ແຕ່ນ້ອງເນາະ ຂ້ານ້ອຍເນາະ. ສະມາຄົມລາວເຮົາ ສະມາຄົມລາວວີກເອັນເຮົາບໍ່ມີຫຍັງ ກໍຂໍຂອບອົກຂອບໃຈນຳທຸກທ່ານ. ເພື່ອບໍ່ເປັນການເສຍເວລາເນາະ ຂ້ານ້ອຍເນາະ. ລຳວົງໃນຮອບນີ້ ເພິ່ນຂໍມາໃນຈັງຫວະຊາໆ ແລະກໍຂໍເຊີນນ້ອງພາເມລາ ເພິ່ນວ່າຊິມາເປັນຜູ້ກ່ອມອາລົມໃນຮອບນີ້ ເປັນຮອບຂອງນາງແພງພິນ ແກ້ວປະເສີດ. ສະມາຄົມຈັດໃຫ້ເປັນກຽດໃຫ້ແກ່ສະມາຄົມຫຼວງພະບາງຂ້ານ້ອຍ. ຂໍເຊີນຍານາງມອນໄຊ ແລະ ຍານາງຈັນສຸກ ໄຊມົງຄົນເນາະ ປາກົດຕົວກາງເວທີ ເພື່ອເປັນກຽດໃຫ້ແກ່ນາງພອນພິນໃນຮອບນີ້ຂ້ານ້ອຍ. ຂໍເຊີນທັງສອງທ່ານນະຂ້ານ້ອຍເນາະ ເພາະວ່ານ້ອງພາເມລາເຮົາກໍກ້າວຂຶ້ນມາໃນຢ່າງຊ້າໆ ຊ້າໆ ຂ້ານ້ອຍ. ເພິ່ນຊິມາ ດຽວໃຫ້ຟັງມາໃນຈັງຫວະຊ້າໆ ເພິ່ນຂໍມາວ່າຊັ້ນ. ຂໍເຊີນສາມີຂອງສອງທ່ານເນາະ ທີ່ວ່າເປັນສອງທ່ານທີ່ວ່າຫົວໜ້າສະມາຄົມຫຼວງພະບາງເນາະ ຂ້ານ້ອຍເນາະ. ກ້າວເຂົ້າມານີ້ກໍແມ່ນທັງສອງທ່ານເນາະ ຂ້ານ້ອຍເນາະ ນາງແພງເພັນ ແກ້ວປະເສີດ ຈັດເໝົາເປັນຮອບໃຫ້ແກ່ທ່ານ.